ສະບາຍດີພີ່ນ້ອງ ມື້ນີ້ທາງຊ່ອງວິຖີຊີວິດບ້ານເຮົາເນາະ ກໍເປັນມື້ສັນວັນດີ ໄດ້ເປີດຊ່ອງເປັນຄັ້ງທຳອິດເນາະ ກໍຊິມາເຜີຍແຜ່ວິດີໂອໃຫ້ເບິ່ງເນາະ ວິຖີຊີວິດຂອງຄົນບ້ານເຮົານີ້ແຫຼະເນາະ ປູກພືດປູກຜັກລະດູແລ້ງ ຜັກກໍຊິບໍ່ງາມປານໃດເນາະ ນັ້ນ ມີບັກແຕງເນາະ ມີຜັກໂຫລະພາ ຜັກໂຫລະພາເນາະ ກຳລັງປູກຜັກແພວ ເບື້ອງນີ້ກໍຊິເປັນປ່າ ເປັນປ່າແບບ ມີຜັກນາງເລີດ ແບບວ່າເຄືອອີ່ຫຍັງ ເຄືອຕົດໝາ ນ້ຳນ້ອຍໆນີ້ກໍມີ ປູກບັກຖົ່ວນຳ ກຳລັງເປັນເບ້ຍນ້ອຍໆ ແລ້ວກໍຜັກຊີ ຜັກຫອມປ້ອມ ໝ່ອງນີ້ກໍທົດລອງປູກເຂົ້າເນາະ ໂພດແລ້ວນະ ແລ້ວນີ້ຜັກຊີກັບຜັກຫອມປ້ອມກຳລັງຊິເກີດເດີພີ່ນ້ອງ ກຳລັງທະລຸໜ້າດິນຂຶ້ນມາເນາະ ນ້ອຍໆນີ້ ເບິ່ງນີ້ກໍແມ່ນຜັກກາດ ຜັກກາດນີ້ ຜັກແຊບເນາະ ລວກກິນກັບປົ່ນ ຜັກກາດດອກ ທາງເຂດທາງລາວເອີ້ນຜັກກາດດອກ. ຍາມເຊົ້າ ມາພັກຟັງເພງໄປນຳນະ ຟັງວິທະຍຸ ວິທະຍຸຂຶ້ນໄທນະ ຂອງຈັງຫວັດອຸບົນ ກໍມ່ວນຢູ່ເດ້ລະ. ແລ້ວກໍມີໂກຄິດແດ່ນະ ຄືຂີ້ແກບ ພໍໄດ້ໃສ່ເປັນຝຸ່ນນະ ໃຫ້ດິນມັນຂຸຍ ແລ້ວກໍມີດອກດາວເຮືອງນຳນະນີ້ ໃນນີ້ກໍມີຫຼາຍຢ່າງ ມີຫົວສີໄຄພ້ອມນະ ເບື້ອງນີ້ກໍຈະແມ່ນ ນີ້ກົກບັກຜິກນະ ກົກນີ້ໄດ້ກິນຫຼາຍເທື່ອເດ້ພີ່ນ້ອງ ໄດ້ກິນຫຼາຍຄັ້ງແລ້ວ ກິນໝາກມັນນະ ມັນກຳລັງຫຼົ່ນ ແລ້ວກໍຄາດວ່າໜ້າຊິປົ່ງໃໝ່ເນາະ ຜິກບ້ານເຮົາເອງ ບັກຜິກບ້ານເຮົາເອງນະ. ເສດຖະກິດແບບກຸ້ມຕົນເອງພໍພຽງເນາະ ເພາະວ່າຄຸມື້ນີ້ມັນ ບ່ອນໃດມີດິນວ່າງກໍພໍໄດ້ປູກເນາະ. ຈັ່ງໃດກໍຊ່ວຍຕິດຕາມແດ່ເດີ FC ທັງລາວທັງໄທເນາະ ວິຖີຊີວິດບ້ານເຮົາ. ຕໍ່ໄປກໍຊິອັດຄລິບເນາະ ຫົດຜັກຍາມເຊົ້າໃຫ້ເບິ່ງເນາະ. ເບື້ອງນັ້ນກໍຈະມີຫົວສີໄຄເນາະ ຈຸດນັ້ນເນາະ ຍາມເຊົ້າ ບັນຍາກາດຄັກອີ່ຫຼີເນາະ ຟັງວິທະຍຸໄປພ້ອມ. ກຳລັງຕາມຫານາງໄອຢູ່ໃນກັນ ຢາກກະໄດວ່າຊັ້ນເພິ່ນວ່າ. ສະຫວັດດີຄັບ.